ປາໂຕ ເບິ່ງແດ່ ເບິ່ງແດ່ນີ້ ໂອ້ ດົກອີ່ຫຼີພີ່ນ້ອງ ໝາກເຂືອ ເບິ່ງແດ່ ຫຼາຍ ໝາກເຂືອໃຫຍ່. ສະບາຍດີອາເທວ. ສະບາຍດີ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນເຊົ້າພີ່ນ້ອງເອີຍ ນ້ອງລຳນ້ອຍເສຍຫຍ້າຢູ່ເຮືອນແຕ່ເຊົ້າໆ ຝົນຕົກພີ່ນ້ອງເອີຍ ຄືນນີ້ກະຕົກ ມື້ເຊົ້ານີ້ກະລິນຍິບໆຢູ່ພີ່ນ້ອງເອີຍ ຝົນກະໄດ້ ແຕ່ວານນີ້ພຸ້ນແຫຼະ. ພໍດີມື້ນີ້ອັນເສຍຫຍ້າແດ່ ແລ້ວກະ ພໍອ້າຍເທວເພິ່ນຢຸດງານແດ່ ກໍເລີຍໃຫ້ເພິ່ນໄປເອົາລົດໄຖທາງເຮືອນບ່າວພາມີມາໄຖສວນພີ່ນ້ອງ. ກະຄວາມໝາຍໄຖວ່າໃຫ້ມັນພຽງ ເພາະວ່າແຕ່ກ່ອນສາວລຳນ້ອຍຂຸດເປັນຄູຂຶ້ນ ປູກຜັກແຕ່ກ່ອນປີກາຍນີ້ ກໍເລີຍວ່າຍາມຝົນນີ້ກໍເລີຍມັນອ່ອນແລ້ວ ເອົາລົດໄຖມາໄຖ ພໍໄດ້ອັນເວລາຫຍ້າຂຶ້ນໃນຄອກໄກ່ມັນຊິຕັດ ຕັດກໍຊິສະດວກຂຶ້ນ ແລ້ວກໍ ຫຼືວ່າຢາກປູກຫັ້ນປູກນີ້ໃສ່ກະໄປຝັງຜັກຝັງຫຍ້າ ກົກອັນນັ້ນອັນນີ້ໃສ່ກະສະບາຍພີ່ນ້ອງ. ໄຖມັນແປນມັນພຽງແດ່ ຈັກເລັກຈັກນ້ອຍແຫຼະພີ່ນ້ອງ ພໍໄດ້ຫຍ້າຂຶ້ນກະ ເວລາເຮົາຕັດບໍ່ໃຫ້ມັນຮົກເກີນ ໃຫ້ໄກ່ຢູ່ກະ ມັນຕັດງ່າຍ ມັນພຽງ ເຮົາໃຊ້ຈັກຕັດຫຍ້າຕັດ ສົມມຸດວ່າລາງເທື່ອຢືມຂອງໝູ່ມາຕັດ ຄືແຕ່ລະປີກະ ມັນກະງ່າຍນະພີ່ນ້ອງ. ຄັນເຮົາມັນບໍ່ພຽງເລີຍ ຕັດຍາກພີ່ນ້ອງ ມັນເປັນຄູໃຫຍ່ຄູສູງ ເຂົາເລັກນ້ອຍຂຸດປູກຜັກບົ່ວຍາມຝົນປີກາຍນີ້ ແຕ່ປີນີ້ບໍ່ໄດ້ປູກ. ທາງຫຼັງບ້ານເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ພໍ່ອ້າຍເທວເພິ່ນກຳລັງໄຖຢູ່. ທາງຫຼັງບ້ານສາວເລັກນ້ອຍກໍເສຍຫຍ້າແລ້ວເລີຍ ວານນີ້ພີ່ນ້ອງ ກະຊິເອົາມັນນີ້ແຫຼະເຂົ້າໄປປູກໃສ່ແດ່ຕື່ມກັນ ພໍໄດ້ໃຫ້ໄກ່ໄດ້ແລ່ນກິນແມງໄມ້ທີ່ມັນມາກິນໃບມັນໃບຫຍັງນີ້ແຫຼະ ມັນສົ້ນນຳໃບມັນນີ້ແຫຼະ. ອັນນີ້ນະປູກໄປເອົາແນວ ກໍເລີຍມາປູກເຊື່ອງໄວ້ທາງຫຼັງເຮືອນພີ້ພີ່ນ້ອງເອີຍ. ແລ້ວກໍມາເສຍຫຍ້າຖອນຫຍ້າອອກໄປເລີຍ ຍັງແຕ່ເຄືອມັນ ມີແຕ່ຊິຕັດໄປປູກຫັ້ນແຫຼະ. ນີ້ມະເຂືອນີ້ພີ່ນ້ອງ ດົກໆ ເຂືອໃຫຍ່ພີ່ນ້ອງນີ້ ໝາກລະໂລພຸ້ນແຫຼະ ບັດມັນໃຫຍ່ນີ້ ນີ້ ປາໂຕ ເບິ່ງແດ່ ເບິ່ງແດ່ນີ້ ໂອ້ ດົກອີ່ຫຼີພີ່ນ້ອງ ມະເຂືອ ເບິ່ງແດ່ ຫຼາຍ ມະເຂືອໃຫຍ່. ສະບາຍດີອາເທວ. ສະບາຍດີ. ພໍ່ເພິ່ນກຳລັງໄຖຢູ່ພີ່ນ້ອງເອີຍ ໄກ່ກະຊິທາງແລ່ນກິນແມງໄມ້ ແຕ່ວ່າກອງຂີ້ຫີນສາວເລັກນ້ອຍບໍ່ທັນສ້ານອອກ ໂຕເຮັດ ໂຕສາວເລັກນ້ອຍເຮັດໄດ້ກໍເລີຍວ່າຈົ່ງໄວ້ກ່ອນ ຖືກມື້ພໍ່ອ້າຍເທວພັກກໍເລີຍໃຫ້ເພິ່ນໄຖກ່ອນ ທຳອິດວ່າຊິເອົາຫີນອອກກ່ອນ ພັດເພື່ອສ້ານຫີນອອກ ພັດຢ້ານມາຊ້າເວລາເພິ່ນ ກໍເລີຍວ່າໃຫ້ເພິ່ນໄຖຊະກ່ອນ ໄຖສວນໄກ່ພີ່ນ້ອງ ໄກ່ກໍນ້ອງແຊວໆຢູ່ ຫາກິນ ຫາກິນ ຫາກິນແມງໄມ້. ໝາກຂີ້ຫີນນີ້ຊິເອົາອອກນຳຫຼັງ ເພາະວ່າສາວເລັກນ້ອຍເຮັດເອງໄດ້ໂຕນີ້ ລົດໄຖນີ້ຂັບເອງບໍ່ໄດ້ ເລີຍໃຫ້ພໍ່ອ້າຍເທວເອົາໂຕເພິ່ນເຮັດໄດ້ ເຮັດກ່ອນ ໂຕເພິ່ນຂັບໃຫ້ໄຖໃຫ້ກ່ອນ ແລ້ວຈັ່ງຊິຂົນອອກຫີນກໍໄດ້ ໄຖແລ້ວກະເອົາຄາດກວາດຊິໃຫ້ມັນພຽງລົງໄປລຸ່ມພຸ້ນແຫຼະພີ່ນ້ອງ ຄັນມັນຊິລົງໄປ ໄກ່ກໍຊິທາງແລ່ນກິນ. ໄຖແປງຈັກເລັກຈັກນ້ອຍ ເພາະມັນບໍ່ເປັນໂນນຫຼາຍ ດິນມັນບໍ່ພຽງພີ່ນ້ອງເອີຍ. ກໍອ້າຍເທວເພິ່ນໄຖໃຫ້ ເພິ່ນພັກວຽກມື້ນີ້. ອາຫູເຮັດຫຍັງ? ຫົວຫຍ້າຍັງແຕ່ກົກອ້ອຍ ບັດນີ້ພີ່ນ້ອງ ສ້າງກົກອ້ອຍໃຫ້ມັນງາມ ໃບເກົ່າມັນອອກ ຫົວຫຍ້າມາຮອດພີ້ ຫຼົກເອົາ ບໍ່ແມ່ນຂົວດອກພີ່ນ້ອງ ຍາມຝົນລະຫຍ້າຂຶ້ນ ມີເວລາກໍສອງສາມມື້ພຸ້ນແຫຼະພີ່ນ້ອງ ຈັ່ງແລ້ວ. ທັງແມ່ເຖົ້າຈັນທອນກໍຫຼົກ ທັງສວນລາວກໍບໍ່ທັນແລ້ວຄືກັນ ມື້ນີ້ກໍມາອີກ. ເວັ້ນແຕ່ກອງຫີນນີ້ແຫຼະໄວ້ພີ່ນ້ອງເອີຍ. ທາງນັ້ນກະໄຖຮອດແຕ່ອັນນັ້ນ ຈົ່ງໄວ້ຮອດກົກໝາກມ່ວງ ບ່ອນໃດມີກົກໝາກມ່ວງ ກົກອັນນັ້ນແຫຼະ ກະບໍ່ໄດ້ໄຖເຂົ້າ ໄກ່ກະຊິທັງເຂົ້າຫຼິ້ນ ກົກໜໍ່ໄມ້ພີ່ນ້ອງ ປົງໜໍ່ ໄກ່ນ້ອຍກັບແມ່ເພິ່ນຊົນຢູ່ນີ້. ໄກ່ກະໝານແລ້ວມື້ນີ້ພີ່ນ້ອງ ຊິທາງຫາເກັບກິນແມງໄມ້. ທາງນີ້ກະກົກໝາກມ່ວງ ປູກໄວ້ແຖວນີ້ ນັ້ນກະກົກໝາກມ່ວງ ກໍໜໍ່ໄມ້ກິມຊຸງ ໜໍ່ໄມ້ລ້ຽງນ້ອງແດ່ທາງນັ້ນ ເພາະວ່າສວນນີ້ຊິບໍ່ໄດ້ຄົວຫຍ້າພີ່ນ້ອງ ມີແຕ່ຊິຕັດເອົາ ສົມມຸດມັນຍາວກໍໄດ້. ສວນນີ້ຊິບໍ່ໄດ້ຄົວຫຍ້າພີ່ນ້ອງ ມີແຕ່ຊິຕັດເອົາ ຄັນມັນຍາວ ແຕ່ວ່າເຮົາໄຖໃຫ້ມັນພຽງ ແລ້ວມັນຊິຕັດງ່າຍ ກະຊິງາມ ແບບມັນຮົກແຮງ ແລ້ວກະຖາງ ຫຼືວ່າຕັດເອົາໃຫ້ໄກ່ຢູ່. ຊ່ຳໄຮ່ນາໄຮ່ໜຶ່ງພີ່ນ້ອງ. ຄຶ້ມຝົນມື້ນີ້ກໍໄດ້ ກ້ອງກໍມືດແດ່ຈັກໜ້ອຍ ມັນມືດຝົນ. ມື້ໜ້າຈັ່ງຊິຂົນອອກຫີນນີ້ ໄປປະໄວ້ຢູ່ນອກພຸ້ນແຫຼະ ຄົວຫຍ້າຢູ່ນອກແລ້ວ ຈັ່ງຊິເອົາຫີນອອກໄປບັດນີ້. ໂອ້ ໄກ່ກະແນວດີໃຈ ໄດ້ກິນແມງໄມ້ ນ້ອງແຊວໆຢູ່ ເພິ່ນໄລ່ກິນແມງໄມ້ ກິນຕັກກະແຕນພີ່ນ້ອງ ເພິ່ນໄລ່ກິນຕັກແຕນ. ເພາະວ່າທຽວໄຖກໍໃກ້ຊິແລ້ວແຫຼະ ໂຕແຄມໆມັນເຂົ້າບໍ່ໄດ້ ແລ້ວກໍປະພີ່ນ້ອງ ເຮົາໄຖເອົາແຖວກາງ ແຖວບ່ອນມັນໃຫຍ່. ໃນກອງເມື່ອກີ້ນີ້ ບັດເອົາອອກແລ້ວກໍຊິຂຸດເອົາ ຂຸດແປງເອົາ ປີ້ນດິນໃໝ່ ພໍໄດ້ເອົາມັນເອົາຫຍັງເຂົ້າໄປປູກໃສ່ ພໍໄດ້ໃຫ້ໄກ່ຢູ່ ພໍໄດ້ໃຫ້ໄກ່ກິນ. ໄຖທັງແຄມທັງຫຍັງມັນ. ເອົາຍອດມັນເຂົ້າມາເໜັບໄວ້ ພໍໄດ້ໃຫ້ໄກ່ກິນແມງໄມ້ ທີ່ມັນມາກິນໃບມັນຫັ້ນແຫຼະ. ຫວ່າງນີ້ມັນເປັນໂນນສູງກວ່າໝູ່ ໄຖປາດລົງ ມັນໂນນ ມັນສູງ ມັນເປັນໂພນເກົ່າແຫຼະ ປູກຫຍັງກໍບໍ່ງາມ ກໍເລີຍໄຖແປງໃໝ່. ແຕ່ກີ້ນະເຄີຍປູກດອກດາວເຮືອງໃສ່ພີ່ນ້ອງໃນນີ້ ຕອນມາຢູ່ໃໝ່ໆ ປູກກົກດາວເຮືອງ ປູກດອກດາວເຮືອງ ຂຸດເອົາພີ່ນ້ອງ ມັນເມື່ອຍກໍເລີຍຢ່າ ແຕ່ກໍດອກດາວເຮືອງກໍແນວພັນມັນແພງແດ່ ໂຕພັນງາມໆແດ່ນະພີ່ນ້ອງ ປູກແລ້ວກໍຂາຍຢູ່ບ້ານທາດອີງຮັງນີ້ແຫຼະ ຕໍ່ມາມາປູກໝາກບວບໃນນີ້ກະ ຖ້າປູກແລ້ວເຮົາຄວບຄຸມແມງໄມ້ບໍ່ໄດ້ພີ່ນ້ອງ ແມງຜັກຫົມນະ ບັດມັນມາ ມາຫຼາຍໂພດ ມາຈົນວ່າກ້າມບຸມທຸ່ມອະລີອະຫຼໍ ນີ້ກໍເລີຍວ່າໝາກບວບກະຖືກຊ່ວງແມງໄມ້ມາລົງກະຫຼາຍໂພດ ບໍ່ໄດ້ສີດ ເຮົາປູກແບບທຳມະຊາດແລ້ວມັນຍາກ ສີດຫືດສີດຢາກະມັນໃກ້ເຮືອນໂຕເອງ. ນີ້ມາໄຖແປງດິນໄວ້ບ່ອນມັນໂນນ ໃຫ້ມັນຂຸດງ່າຍ ເຮັດງ່າຍແດ່ ບັດເຮັດເທື່ອໜ້າ ຕັ້ງແຕ່ເພິ່ນເກດຍັງບໍ່ເຄີຍຕ້ອງຈັກເທື່ອ ເປັນດິນແຕ່ກີ້ເພິ່ນເກດໃໝ່ ຕັ້ງແຕ່ເພິ່ນເຮັດດິນຈັດສັນພຸ້ນແຫຼະ. ຄອກໄກ່ ວ່າຊິແປງຄອກໄກ່ແດ່ມື້ນີ້ ເພາະວ່າທັງຕີນມັນບໍ່ທັນໄດ້ຕອກສັງກະສີໃສ່ ແມວລັກເຂົ້າ ຢ້ານແມວລັກເຂົ້າກິນໄກ່ ນ້ອງໄກ່ນ້ອຍ ແມວ ມັນມີແມວ ຄັນເຮົາປະແລ້ວແມວເຂົ້າ ໄກ່ເຂົາເຈົ້າກໍບໍ່ໄດ້ຍັງ ລາງຄົນກໍແມວ ກາງຄືນມາຍັງວ່າໄຄເດ້ພີ່ນ້ອງ ເຮົາເຫັນແມວນີ້ມັນຫຼອນມາກາງຄືນ ປຸບວັບແລ້ວໄປເລີຍ ໄກ່ນ້ອຍນະ. ທ່ຽວຄຶ້ມທ່ຽວແດດ ວ່າຢາກເອົາອັນ ຫວ່ານອັນ ຫວ່ານຈອດຫັ້ນນະພີ່ນ້ອງ ຫວ່ານຈອດຄືຫົວຜັກບົວຫັ້ນແຫຼະ ມາປູກໃສ່ນຳແດ່ ຈັກເລັກຈັກໜ້ອຍ ເພາະວ່າອັນ ທາງເບິ່ງທ້າຍເດືອນຊິໄປຊື້ມາປູກ ປູກໄວ້ເອົາແນວ ເງິນອອກຈັກເລັກຈັກໜ້ອຍ ຊິແບ່ງໄປຊື້ມາປູກເອົາແນວມັນ ປີໜ້າກໍບໍ່ໄດ້ຊື້. ຄ່ອຍໄຖໄປນຳແຄມນຳຫຍັງມັນກະ ເລັກນ້ອຍກໍຫຼົກຫຍ້າໄປນຳ ຫຼົກເອົາພີ່ນ້ອງ ມັນເສຍບໍ່ໄດ້ ມັນຕິດ ເພາະວ່າຍາມຝົນແນວນີ້ຫຼົກກໍງ່າຍຢູ່ ມັນຫຼົກຂຶ້ນງ່າຍ ແຕ່ລະປີກໍຫຼົກເອົາແຖວໜ້າເຮືອນ ມື້ນີ້ປີນີ້ນັ້ນ ມັນຂຶ້ນຍາວແລ້ວ ຫາກໍເລີ່ມຫຼົກ ທາງຫຼັງແລ້ວເບິດແລ້ວ ແຖວສວນຜັກກໍແລ້ວເບິດແລ້ວ ຍັງແຕ່ທາງນີ້ ຄ່ອຍເຮັດໄປພີ່ນ້ອງເອີຍ ນຳໄປທາງນອກນີ້ກໍໄປ ຍາມຢູ່ເຮືອນກໍຫຼົກ ຫຼົກໄປຮອດຫັ້ນແຫຼະ ຫຼົກເອົາ ບໍ່ໄດ້ເສຍ ເພາະວ່າມັນຝົນຕົກຮ່ຳແລ້ວດິນອ່ອນ ມັນຫຼົກງ່າຍ. ສັງກະສີຊິໄວ້ອ້ອມຄອກໄກ່ ຕີນຄອກໄກ່ ມາແຕ່ເຮືອນນ້ອງຊາຍພາມີ ສັງກະສີເກົ່າເພິ່ນແຕ່ກີ້ ຈັກເພິ່ນເອົາມາແຕ່ໃສ ຢ້ານເອົາມາແຕ່ເຮືອນເພິ່ນພຸ້ນແຫຼະ ແລ້ວກະເພິ່ນເອົາມາມຸງຊ່ວງທຳອິດມາຂັງຫັ້ນ ຂັງນີ້ຊ່ວງທຳອິດທີ່ມາຢູ່ໃໝ່ຫັ້ນແຫຼະ ແຕ່ມັນດອກມັນເກົ່າແລ້ວກະຂໍນຳເພິ່ນ ຊິຝັງຫຼັກຮົ້ວນີ້ແຫຼະພີ່ນ້ອງ ຂົວຫຍ້າແລ້ວຫຼັກຮົ້ວ ຝັງຫຼັກໃຫຍ່ໃສ່ ຫຼັກອັນນີ້ ຫຼັກໂຕມັນແກ່ນແດ່ນີ້ ຝັງໃສ່ໃໝ່ ບ່ອນຂັງໄກ່ນີ້ແຫຼະ ບໍ່ໃຫ້ໄກ່ມັນອອກມາ. ໂອ້ຍ ເທເພິ່ນເຊົາເມື່ອຍກ່ອນ. ໄກ່ກໍຊ່ຳຊິກິນອາຫານບາດນີ້ ຢູ່ທາງເພິ່ນເກັບກິນແມງໄມ້ ຂີ້ກະເດືອນແມງໄມ້. ສະບາຍດີພໍ່ອ້າຍເທວ. ຮ້ອນ ແດດອອກລະຮ້ອນແລ້ວບັດນີ້ພີ່ນ້ອງເອີຍ ຮ້ອນແຮງ. ນ້ຳເຢັນບໍ່ເທວ? ເຢັນເນາະ. ມັນເປື້ອນເບິດແຫຼະ ຈອກນະ. ໄກ່ກັບນ້ອງແຊວໆຢູ່. ຫຼັງນີ້ມັນຫຍ້າໜາໂພດແຖວນີ້. ວ່າຊິໄຄຜູ້ນັ້ນກໍຫຼາຍຢູ່ ແຕ່ບໍ່ທັນໄດ້ຕັດອອກ ຕັດໃບມັນໄປເຮັດຮັງໄກ່ ຕາກແລ້ວໄປເຮັດຮັງໄກ່ ໄຮ່ກໍບໍ່ເກີດໄຮ່ ເອົາໃບຊິໄຄ ຄືກັບໃບໜາດແຫຼະພີ່ນ້ອງ ໄຮ່ມັນຢ້ານ ມັນ ແນວມັນຫອມໆ ສະໝຸນໄພແນວນີ້ ໄຮ່ມັນຢ້ານ. ໄຖສວນມື້ນີ້ ໄຖແປງໄວ້ ບໍ່ທັນເຄີຍໄຖຈັກເທື່ອ ຕັ້ງແຕ່ມາຢູ່ນີ້ ສວນນີ້ສ່ວນຫຼາຍຈົກຂຸດເອົາ ຂຸດເອົາ ກະບ່ອນໃດມັນແຂງມັນນວນກະປະ ຂຸດໄດ້ຫາກຂຸດບໍ່ເລິກ ຂຸດບໍ່ລົງ ໄດ້ນ້ຳແລ້ວກະຂຸດ ກະເລີຍປະຊະກ່ອນ ຊ່ວງນັ້ນກະໄດ້. ອັນນີ້ເອົາລົດໄຖມາໄຖ ອັນ ມັນບໍ່ແມ່ນໄຮ່ນາ ມັນເປັນດິນສວນ ອັນນີ້ມັນບໍ່ຫຼົ່ມນະ ບໍ່ໄດ້ໃສ່ຕີນເຫຼັກກະໄດ້ພີ່ນ້ອງ ໃສ່ຕີນຢາງໄຖເລີຍ ຄ່ອຍໄຖໄປ. ແລ້ວກະຄົວຫຍ້າ ພໍ່ອ້າຍເທວກະໄຖສວນມື້ນີ້ ຄົວຫຍ້າຄົວໂຍໄປແຖວຫຼັງເຮືອນຫຼັງຊານມື້ນີ້ແຫຼະ. ກະຊິເອົາມັນອັນນີ້ລະເຂົ້າໄປປູກໃສ່ ຍອດບັກງາມໆ ມັນນີ້ ມັນຫວານຍີ່ປຸ່ນຫົວໃຫຍ່ໂຕນີ້ ເອົານຳແມ່ທະລອຍມາປູກໄວ້ນຳນ້ອງແມ່ທະດອນ ເອົານຳແມ່ປ້າລອຍ ສາວລອຍ ສາວລາວຍັງໜຸ່ມຢູ່ ຫາກລືມເອີ້ນລາວແມ່ເຖົ້າ ກະເອີ້ນແມ່ເຖົ້າດອນ ກະເລີຍເອີ້ນແມ່ເຖົ້າລອຍນຳກັນ. ສ່ວນທາງຫຼັງບ້ານຄົວຫຍ້າແລ້ວເບິດແລ້ວ ທາງນີ້ກະ ອັນນີ້ກົກຜັກ ອັນຜັກໂຂມໃຫຍ່ ໄວ້ເອົາແນວມັນ ດອກມັນໃຫ້ມັນຫຼົ່ນ ມັນເກີດ ມັນເກີດຫຼາຍ ກະຖອນຖິ້ມໂຕມັນບໍ່ງາມພີ່ນ້ອງ ເຮົາກະເລືອກເອົາໂຕມັນງາມ ໂຕກົກໃຫຍ່ໄວ້ ພໍໄດ້ຢູ່ໄດ້ກິນລະພໍ ເຮົາກະບໍ່ລົກເບິດ ບໍ່ລົກຖິ້ມເບິດແຫຼະ. ຈັ່ງໃດຄລິບນີ້ກະຊິຂໍຈົບຄລິບກ່ອນເດີພີ່ນ້ອງ ໄປຫາລົກຫຍ້າກ່ອນ ຂາຕັ້ງກ້ອງບໍ່ໄດ້ຕັ້ງມື້ນີ້ ຍັງບໍ່ທັນຊື້ມາໃສ່ຢູ່ ອັນນັ້ນກະໄດ້ ມີແຕ່ເອົາຢາງຮັດເອົາກະໄດ້ຢູ່ພີ່ນ້ອງ ແຕ່ວ່າມື້ນີ້ບໍ່ໄດ້ເອົາມາຕັ້ງ ພຸ້ນ ອ້າຍເທວເພິ່ນຫຼິ້ນຢູ່ ຂາຕັ້ງກ້ອງ ອັນໜີບກ້ອງມັນແຫຼະ ສ່ວນຫຼາຍຊື້ແຍກລະມັນບໍ່ຢາກມີ ຕ້ອງຫາເບິ່ງຊະກ່ອນ ສ່ວນຫຼາຍເພິ່ນຂາຍເບິດຊຸດ ແຕ່ວ່າສະແລັບນ້ອຍກະໃສ່ຢາງຮັດເອົາໄດ້ຢູ່. ຈັ່ງໃດຄລິບນີ້ກະຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍລາໄປແລ້ວເດີພີ່ນ້ອງ ສະບາຍດີເດີ.